ປິດບູດທອດມັນກຸ້ງແລ້ວ. ກັບຮອດບ້ານກໍພໍດີ 11 ໂມງ ຊິນອນເລີຍກໍຄິດນ້ຳຫອມໆເນາະ ຢ້ານບໍ່ມີເຄື່ອງນຸ່ງມື້ອື່ນ. ດຶກແລ້ວ ຜົວວ່າບໍ່ຕ້ອງໄປ. ມັນຄາໃຈຈັ່ງໃດມັນຊິນອນໄດ້. ບໍ່ໄດ້ຊັກເຄື່ອງຫຼາຍມື້ນີ້ ນ້ຳບໍ່ມາພີ່ນ້ອງ. ຖັງນ້ຳ 4,000 ລິດຢູ່ບ້ານຄືແຫ້ງເລີຍ. ເຂດບ້ານໃດເປັນຄືບ້ານຂ້ອຍແດ່. ຊຸມື້ນີ້ຢູ່ບ້ານກໍອາບນ້ຳບາດານເອົາ. ມາຊັກເຄື່ອງກັນເຖາະ. ມາໂມງນີ້ນະ ປາດ ຄົນຮອດບໍ່ມີເລີຍທຸກຄົນ. ແຕ່ວ່າຕູ້ຊັກຫັ້ນເຄື່ອງເຕັມເບິດຕູ້ເລີຍເດ້. ເອົາເຄື່ອງມາຊັກໄວ້ ແລ້ວເຂົາກໍອອກໄປຂ້າງນອກກ່ອນ ແລ້ວຄ່ອຍມາເກັບເອົາຫັ້ນນະ. ຢູ່ນີ້ກໍເລີ່ມຕົ້ນ 15 ກິໂລ 25,000 ໂອເຄເລີຍເດ້. ຂົນມາແຕ່ບ້ານກະຕ່ານີ້ ໜ້າຈະປະມານ 18 ໂລພຸ້ນແຫຼະ. ໜັກໆ. ປັ່ນແລ້ວ ແລ້ວກໍເອົາໄປເຂົ້າອົບ ແລ້ວຫຼັງຈາກນັ້ນກໍໄປອາບນ້ຳ ແລ້ວຈັ່ງຊິກັບໄປເອົາເຄື່ອງ. ອັນນີ້ກໍຄືໂຣບອດຊ່ວຍກວາດຖູບ້ານ. ລູກຄ້າກໍອໍເດີໜ່ວຍທີ 10 ລະ ຂາຍດີເລີຍໄດ໋. ອໍເດີໄດ້ເດີ ຮັບຕິດຕັ້ງໃຫ້ຟຣີ ພ້ອມກັນແນະນຳວິທີການໃຊ້ງານ. ອາບນ້ຳ ມາກໜ້າ ແລ້ວກໍໄປເອົາເຄື່ອງກັນເຖາະ. ອົບປະມານ 30 ນາທີນີ້ແຫຼະ ໄປຮອດ ພໍດີຕູ້ຢຸດພໍດີເລີຍ. ໃຜອາບນ້ຳໄວຄືນ້ອງນີ້ປະມານ 2-3 ນາທີແຫຼະ. ຄັນສະຫົມນຳກໍປະມານ 15 ນາທີກໍແລ້ວລະ. ມື້ນີ້ກັບບ້ານນອນກໍປະມານ 1 ໂມງ ນອນຫຼັບແທ້ໆກໍໜ້າຈະ 2-3 ໂມງພຸ້ນແຫຼະ. ແລ້ວທຸກຄົນເດ ມື້ນີ້ນອນຈັກໂມງ?